ອົາ ສະບາຍດີເນາະ ສະບາຍດີໝູ່ເພື່ອນມາເບິ່ງມື້ນີ້ເນາະ ເຮົາຊິພາທຸກຄົນມາເບິ່ງເນາະ ນ້ອງສະຫຼວງ ຕຶກແຮ່ໜ້ອຍເນາະ ມາລົງນ້ອງ ນີ້ເດ້ ກັນເນາະ ມັນຊິມານໄດ້ບໍ່ມັນເນາະ ນ້ອງ ເວົ້າແບບວ່າ ເວົ້າແບບເທ່ໆເລີຍ. ໃຫ້ຜູ້ສາວເບິ່ງດາກເດີ ດາກຜູ້ໃດງາມນະ ເຂົາເບິ່ງ ເຂົາຄອມເມັນມາແລ້ວ ມີສອງຄົນເນາະນີ້ເນາະ. ມື້ນັ້ນຕຶກຢູ່ກາງໂພດຕິນີ້. ທຳມະດາມັນຢູ່ແຖວແຄມໆນະ ປານເນາະ. ນ້ອງເຂົາເຈົ້າຈົກເຮັດທາງເນາະ ກໍມັນຊິເລິກເນາະ ເປັນໜອງລວມເນາະ ເຈົ້າປ່ອຍປາຫຼາຍ. ນີ້ມານແລ້ວນີ້ ເອົາໄວ້ ນີ້ເນາະ ມານລະ ໄມ່ໃຊ່ທຸກຢ່າງເດ້ໂງນ ໄດ້ແລ້ວເນາະ ຕົວໜຶ່ງເນາະ. ດຽວໄປເອົາຖົງຢາງກ່ອນມາໃສ່ພຸ້ນເນາະ ຖົງຢາງ. ເອົາຖົງຢາງມາແລ້ວ ເຮົາກໍມາເບິ່ງເນາະ. ນີ້ເນາະ ມາເບິ່ງປາເນາະ ໄດ້ສອງໂຕລະ. ຕົວນີ້ໄດ້ສອງໂຕແລ້ວເນາະ ຍັງໝໍນັ້ນຍັງບໍ່ທັນໄດ້. ໜອງນີ້ກໍກວ້າງເນາະ ສົມຄວນເນາະ. ເມື່ອຍເນາະພີ່ນ້ອງເນາະ ຫາຍໃຈພໍຢູ່ນີ້ ແລ່ນໄປເອົາຖົງຢາງມາອີກ. ນີ້ກໍອອກເນາະ. ຊິໄປຫາທາງເນາະ ອອກໄດ້ບໍ່ເນາະ ໄດ້ຢູ່ເນາະ. ໝາກຫຸ່ງເນາະ ຢູ່ໃນສວນອຸດົມສົມບູນ. ເພິ່ນມາພັກເພິ່ນກະປູກເບິດລະ ປູກເບິດລະ. ຕຶກແຖວເລິກບໍ່ຖືກນະ ແຖວແຄບໆນີ້ມັນຖືກກວ່າ. ເອີ ກໍແມ່ນລະ ເບິ່ງ ມາເບິ່ງເນາະ ນານນະ. ນີ້ເຮົາມາເບິ່ງເນາະ ວ່າເພິ່ນຊິມານບໍ່. ຈັກກິກ 8 ກິກບໍ່? ເນາະ ເນາະ ປາສອງໂຕ ຊ່ວງພຸ້ນຍັງບໍ່ມານຢູ່ເນາະ ໄດ້ຈັກໜ້ອຍເຈີປາໃຫຍ່. ປາບໍ່ດິນນະ ມາແຮງເລີຍເນາະ. ມານີ້ເນາະ ນີ້ເນາະ ປາບໍ່ໃຫຍ່ພີ່ນ້ອງ ປານິນນ້ອຍເນາະ ເພາະວ່າໜອງມັນ ໜອງໃຫຍ່ແຕ່ປາບໍ່ຄ່ອຍໃຫຍ່. ມັນໃຫຍ່ສ່ຳໜອງນີ້ມັນກິນບໍ່ເບິດເພິ່ນວ່າເນາະ. ກິນໝົດຂາຍັງບໍ່ນັ້ນບໍ່? ກິນໝົດກອງພັນຍັງບໍ່ເບິດ. ແຖວນອກນີ້ແຫຼະປາ ແຕ່ແຈ່ໆໄປນະປາເນາະ ມັນຂຶ້ນຢູ່ເລິກ ມັນອາຫານບໍ່ຄ່ອຍມີເດ້ເນາະ ເຂົາບໍ່ໄດ້ເກືອເນາະ. ສ່ວນຫຼາຍມັນກໍຢູ່ແຖວແຄມໜອງ. ເລິກຄືກັນບໍ່ ບ່ອນນີ້? ມາເບິ່ງນຳກັນເນາະວ່າຊິໄດ້ປາໃຫຍ່ບໍ່ເນາະ. ຫຼັງຈາກຝົນຕົກແລ້ວຮູ້ສຶກວ່າບໍ່ຢາກອັນນັ້ນເນາະ ແນວໃດເນາະ ອາກາດເນາະ ມັນຈະຄືແບບວ່າວິດສົງການຫັ້ນນະ ຝົນຕົກ. ດຽວເຮົາມາລຸ້ນເບິ່ງເນາະວ່າຊິມານບໍ່. ຖ່າຍເພິ່ນເປັນພິເສດນີ້ ເພິ່ນມານກວ່າໝູ່ ຜູ້ນັ້ນຍັງບໍ່ມານີ້. ໄລຍະໜອງກໍກວ້າງເຕີບຢູ່ເນາະ. ໂອ້ຍ ຜູ້ນັ້ນເນາະ ຈຸດສຸດໂຕເນາະ ສາຍຕາ. ໂອ້ ຖືກໂຕໃຫຍ່ເພິ່ນວ່າ. ເນາະ ລອງເບິ່ງໃຫ້ດີໆເນາະ. ອັນນີ້ປາດຸກມັນເຂົ້າເນາະ ປາດຸກເນາະ. ໂຈໂປ່ງມີທາງອອກຢູ່. ໂອ້ຍ ອັດເຂົາ. ອັດຊ່ອງປາກ ແຕ່ບໍ່ໄດ້ອັດຊ່ອງກ້ອງ. ດຽວມາຕິດຕາມເບິ່ງອີກເນາະ ວ່າມັນຊິໝານບໍ່ເນາະ. ນີ້ເນາະພີ່ນ້ອງເນາະ ມາເບິ່ງອີກມຸມເນາະ ຂອງໜອງສະ ມຸມນີ້ເນາະ ວ່າມັນມ່ວນເກີນເນາະ. ເຮົາເຮັດແພພາຍຫຼິ້ນ ແບບມານັ່ງຊຸມແຊວ ມັນພັກຜ່ອນກໍມ່ວນເນາະ ມັນອາກາດເຢັນໃກ້ເຊເດ້ນີ້ເນາະ. ບັນຍາກາດຕອນຄ່ຳຕາເວັນສ່ອງເນາະ. ຂອງຄອດໃຫຍ່ບໍ່? ຄືເພິ່ນຊິມຸດນ້ຳເກັ່ງເລີຍເນາະ. ນ້ຳເລິກນີ້ຖ້ວມຫົວຢືມືເລີຍເນາະ 2 ແມັດ ບໍ່ຈັກ 4 ແມັດ ແມ່ນລະ 4 ແມັດ. ບັນຍາກາດມານັ່ງຫຼິ້ນຊິວໆເນາະ ມີຖຽງ ມີໜອງ ແຖວໜອງນີ້ມ່ວນດີເນາະ ພີ່ນ້ອງເນາະ. ດັງສ່ຳໃດດອກຈົກ. ຈົກດິນເປັນທາງດຳ ທາງດິນແດງ ບໍ່ແມ່ນທາງດຳເນາະ ທາງດິນແດງ ຕົວນີ້ນັ້ນທາງດຳ. ຍັງບໍ່ໝານໂຕໃຫຍ່ເທື່ອເນາະ. ຕິດຕາມອີກເນາະ ວ່າຊິໝານບໍ່ເນາະ. ເຮັດໄດ້ໝານບໍ່? ຍັງບໍ່ໝານເລີຍເນາະ. ທາງເພິ່ນຍັງບໍ່ໝານຢູ່ ເພາະວ່າໜອງໃຫຍ່ເນາະພີ່ນ້ອງເນາະ. ນ້ຳກໍເລິກ ມັນເອົາຍາກໜ້ອຍໜຶ່ງປາ ເພາະວ່າທຸກຢ່າງທຸກຄົນກໍລົງທຸກມື້ທຸກມື້ເນາະ ລົງທຸກມື້ເລີຍ. ນີ້ເນາະພີ່ນ້ອງ ມາເບິ່ງຕົ້ນນີ້ເນາະ ເຄີຍເຫັນບໍ່ພີ່ນ້ອງເນາະ? ນີ້ຕົ້ນນີ້ເນາະ ເອີ້ນວ່າຕົ້ນກົກໄຄ ບໍ່ຮູ້ວ່າແຖວບ້ານເນາະ ບ້ານບັນດາທ່ານເນາະ ບ້ານຊຸມເຈົ້າວ່າເອີ້ນວ່າຕົ້ນຫຍັງນີ້ເນາະ. ກິນກັບລາບກໍໄດ້ນະ ກິນກັບລາບປາ ກິນປີ້ງຂຽດ ປີ້ງກົບເນາະນີ້ເນາະ. ມີສອງຕົ້ນເນາະ ກົກໄຄ ເອີ້ນວ່າກົກໄຄ ຕົ້ນກົກໄຄ ກິນກັບລາບປາກໍໄດ້ ປີ້ງຂຽດ ປີ້ງກົບ ປີ້ງຂຽດ ແຊບເນາະພີ່ນ້ອງເນາະ ນີ້ເນາະ. ໃບມັນຈະເປັນແນວນີ້ເນາະ ແຖວຫ້ວຍແຖວເຊກໍມີເນາະ ຕົ້ນນີ້. ເລິກຄັກເພິ່ນວ່າເນາະ ຍັງບໍ່ໝານເທື່ອເນາະ ແຕ່ຖ້າມັນໝານຖ່າຍເບິ່ງເນາະ. ຮອດປ່າເນາະ ມາອີກໂຕໜຶ່ງພີ່ນ້ອງ ພໍໄດ້ປີ້ງຢູ່. ຍັງບໍ່ເຈີໂຕໃຫຍ່ເນາະ ເນາະ. ໄດ້ປາສາມສີ່ໂຕພີ່ນ້ອງ ປານ້ອຍໆເນາະ. ໄດ້ເງິນແລ້ວເດ້. ພາຍຍ່າງບໍ່ທັນໄດ້. ນີ້ເນາະພີ່ນ້ອງເນາະ ປາເນາະ ໝານຢູ່ດອກ ວ່າໝານຢູ່ມື້ນີ້ນະ. ກໍໄດ້ລະເນາະພີ່ນ້ອງເນາະ ກໍໄດ້ລະຢູ່.